ໃນການພັດທະນາຕົວເອງ, ສິ່ງໜຶ່ງທີ່ເຮົາຂາດບໍ່ໄດ້ເລີຍທີ່ເຮົາຕ້ອງໄດ້ເຮັດ ຄືເຮົາຕ້ອງໄດ້ມີການຮຽນຮູ້ສິ່ງໃໝ່ໆ ເພື່ອສ້າງສະຕິປັນຍາ ຫຼືວ່າຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບເລື່ອງໃດເລື່ອງໜຶ່ງເນາະ. ແຕ່ວ່າສິ່ງທີ່ເຮົາກໍຕ້ອງໄດ້ຮູ້ຄືກັນ ຄືສະຕິປັນຍາຂອງເຮົານີ້ນະ ມັນມີຫຼາຍລະດັບ. ຕາມຄຳສອນຂອງພະພຸດທະເຈົ້າ, ເພິ່ນໄດ້ກ່າວໄວ້ວ່າ ປັນຍາ ຫຼືວ່າຄວາມຮູ້ ຫຼືວ່າຄວາມເຂົ້າໃຈຢ່າງເລິກເຊິ່ງກ່ຽວກັບເລື່ອງໃດເລື່ອງໜຶ່ງຂອງຄົນເຮົານີ້ນະ ມັນມີຢູ່ສາມລະດັບ. ແລ້ວກະຄົນເຮົາທຸກຄົນນີ້ຄວນຈະພະຍາຍາມພັດທະນາປັນຍາຂອງເຮົາໄປຈົນຮອດລະດັບທີສາມ. ປັນຍາລະດັບທີໜຶ່ງ ແມ່ນປັນຍາທີ່ເກີດຈາກການຟັງ ຫຼືວ່າການອ່ານ, ເຊິ່ງວ່າອາດຈະແມ່ນການທີ່ເຮົາໄປຮຽນ ແລ້ວກໍຟັງຄຳບັນຍາຍຂອງຄູອາຈານເນາະ ຫຼືວ່າເກີດມາຈາກການອ່ານປຶ້ມຕຳລາຕ່າງໆຫັ້ນເນາະ. ເຊິ່ງວ່າຫຼາຍຄົນຄິດວ່າແຄ່ເຮົາອ່ານແລ້ວເຮົາກໍໄດ້ຟັງລະແມ່ນເຮົາເຂົ້າໃຈແລ້ວ, ແຕ່ວ່າທີ່ຈິງແລ້ວປັນຍາລະດັບນີ້ຫັ້ນ ມັນຍັງແມ່ນປັນຍາຂອງຄົນອື່ນຢູ່ເນາະ, ມັນບໍ່ແມ່ນປັນຍາຂອງເຮົາ. ຍົກຕົວຢ່າງ, ຖ້າເຮົາເຂົ້າໄປໃນຮ້ານອາຫານຮ້ານໜຶ່ງເນາະ, ແລ້ວເຮົາເອົາເມນູມາອ່ານ ເພື່ອຊອກເບິ່ງວ່າເຮົາຊິສັ່ງອາຫານໃດມາກິນ, ແລ້ວເຮົາເຫັນຮູບຂອງອາຫານຫັ້ນທີ່ເບິ່ງເປັນຕາແຊບຂະໜາດເລີຍ, ແລ້ວກະເບິ່ງສ່ວນປະກອບຂອງອາຫານວ່າມັນມີແຕ່ແນວທີ່ເຮົາມັກ, ແລ້ວເຮົາກໍເລີຍຄິດວ່າອາຫານນັ້ນແຊບແທ້ເລີຍ. ແຕ່ທີ່ຈິງແລ້ວເຮົາຍັງບໍ່ຮູ້ເນາະວ່າມັນແຊບແທ້ບໍ່. ປັນຍາລະດັບທີສອງ ແມ່ນປັນຍາທີ່ເກີດຈາກການພິຈາລະນາໄຕ່ຕອງ, ຄິດວ່າສິ່ງທີ່ເຮົາຄິດຫັ້ນມັນມີເຫດມີຜົນ. ປັນຍາລະດັບນີ້ນີ້ກະດີຂຶ້ນມາຈາກປັນຍາລະດັບທີໜຶ່ງໜ້ອຍໜຶ່ງເນາະ, ເພາະວ່າຢ່າງໜ້ອຍເຮົາກໍຍັງມີສ່ວນຮ່ວມໃນການສ້າງປັນຍານັ້ນເກີດຂຶ້ນມາເນາະ. ແຕ່ວ່າມັນຍັງແມ່ນປັນຍາຂອງຄົນອື່ນຢູ່, ມັນຍັງບໍ່ແມ່ນປັນຍາຂອງເຮົາເອງ. ປຽບທຽບໄດ້ຄືກັນກັບວ່າ ເຮົາຫຼຽວໄປເບິ່ງໂຕະທາງຂ້າງ ແລ້ວເຮົາເຫັນເຂົາເຈົ້າກຳລັງກິນອາຫານທີ່ເຮົາຫາກະສັ່ງໄປຫັ້ນ, ແລ້ວເບິ່ງໜ້າເຂົາເຈົ້າຄືກິນເປັນຕາແຊບຂະໜາດເລີຍ, ເຮົາກໍເລີຍຄິດວ່າ ມັນຕ້ອງແຊບແທ້ເລີຍ. ແຕ່ທີ່ຈິງເຮົາກໍຍັງບໍ່ທັນໄດ້ຮູ້ອີກຄືເກົ່າວ່າອາຫານນັ້ນແຊບແທ້ບໍ່. ປັນຍາລະດັບທີສາມ ແມ່ນປັນຍາທີ່ເກີດຈາກການລົງມືປະຕິບັດ, ລອງຜິດລອງຖືກ ແລະ ເກີດຄວາມເຂົ້າໃຈຈາກພາຍໃນແທ້ໆ. ລະດັບປັນຍານີ້ເນາະ ແມ່ນປັນຍາທີ່ແມ່ນປັນຍາຂອງເຮົາເອງແລ້ວຕອນນີ້. ປຽບທຽບໄດ້ຄືກັນກັບວ່າ ຄົນເສີບໄດ້ເອົາອາຫານທີ່ເຮົາສັ່ງຫັ້ນມາໃຫ້ເຮົາກິນແລ້ວ, ແລ້ວເຮົາກໍໄດ້ກິນແລ້ວ, ໄດ້ກິນເຂົ້າໄປແລ້ວ, ແລ້ວເຮົາຈັ່ງຄ່ອຍຮູ້ວ່າ ເອີ ມັນແຊບແທ້ເນາະ ຫຼືວ່າ ມັນບໍ່ແຊບປານໃດເວີຍ, ມັນເຄັມໂພດສຳລັບເຮົາ, ມັນຫວານໂພດ, ມັນຈາງໂພດ. ປັນຍາລະດັບທີໜຶ່ງ ມັນຈະດີກໍຕໍ່ເມື່ອມັນຈະຊ່ອຍໃຫ້ເຮົາເກີດປັນຍາລະດັບທີສອງ. ປັນຍາລະດັບທີສອງ ມັນຈະດີກໍຕໍ່ເມື່ອມັນຊ່ອຍໃຫ້ເຮົາເກີດປັນຍາລະດັບທີສາມ. ແຕ່ວ່າຄົນສ່ວນຫຼາຍຈະຢຸດຢູ່ທີ່ປັນຍາລະດັບທີສອງ ຍ້ອນຄິດວ່າເຮົາຮູ້ຫຼາຍແລ້ວ, ເຮົາຮູ້ໝົດແລ້ວ, ແລ້ວກໍອາດຈະປິດກັ້ນຄວາມຄິດອື່ນ. ແຕ່ວ່າທີ່ຈິງ ປັນຍາທີ່ເຮົາມີ ມັນອາດຈະຍັງບໍ່ແມ່ນຂອງເຮົາແທ້ເທື່ອຊ້ຳ. ດັ່ງນັ້ນ ນ້ອຍຢາກຂໍເຊີນຊວນໃຫ້ຄົນທີ່ຢາກພັດທະນາຕົວເອງ ລອງພິຈາລະນາຄືນໃໝ່ຄວາມເຂົ້າໃຈຂອງເຮົາໃນເລື່ອງຕ່າງໆເນາະ ວ່າເຮົາໄດ້ລົງມືປະຕິບັດແລ້ວບໍ່? ເພາະວ່າຖ້າຍັງ ມັນອາດຈະຍັງບໍ່ແມ່ນປັນຍາຂອງເຮົາແທ້ເທື່ອ. ຫວັງວ່ານີ້ຈະແມ່ນຂໍ້ຄິດໜຶ່ງທີ່ເຮົາອາດຈະນຳເອົາໄປໝູນໃຊ້ໃຫ້ເກີດປະໂຫຍດໃນຊີວິດຂອງເຮົາໄດ້. ຂໍອວຍພອນໃຫ້ທຸກຄົນມີຄວາມສຸກ.